ຄລິບນີ້ຈະເປັນຄລິບແນະນຳເນາະ ສຳລັບການໄປຍ້າຍຂໍ້ມູນໂທລະສັບທີ່ວ່າເປັນເຄື່ອງໃໝ່ເນາະ ແລ້ວຢາກຍ້າຍເອົາຂໍ້ມູນເຄື່ອງເກົ່າຈາກມືຖືເດີມ. ໂຕນີ້ເປັນມືຖື Oppo ລູກຄ້າທຳການມາຊື້ໂທລະສັບເຄື່ອງໃໝ່ເນາະ. ດຽວຂ້ອຍຈະເຮັດຄລິບວິດີໂອໃນການຍ້າຍຂໍ້ມູນໂທລະສັບໃຫ້ທຸກຄົນເບິ່ງເນາະ ເພື່ອເປັນເທັກນິກສຳລັບຜູ້ໃດເນາະ ທີ່ວ່າຕ້ອງການຢາກຍ້າຍຂໍ້ມູນຈາກເຄື່ອງເກົ່າໄປຫາເຄື່ອງໃໝ່ເນາະ. ກ່ອນໄປຮັບຊົມຄລິບເນາະ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໆໄປດ້ວຍນະຮະ. ມືຖືເຄື່ອງໃໝ່ນະຮະ ຖ້າເປັນ Oppo ເນາະ ໃຫ້ເຮົາເຂົ້າໄປທີ່ Oppo Clone Phone ຫຼັງຈາກນັ້ນເລືອກໄປທີ່ Android Other Android ເນາະ. ຖ້າໂທລະສັບທີ່ເປັນເຄື່ອງເກົ່າມາຈາກແບຣນອື່ນເນາະ ຍົກຕົວຢ່າງຢ່າງເຊັ່ນ Vivo Oppo Vivo Huawei ຕ່າງໆເນາະ. ຖ້າເປັນ Oppo ໃຫ້ເຮົາເລືອກເປັນ Oppo Realme ເນາະ ຫຼືວ່າ OnePlus ນັ້ນເອງນະຮະ. ໃນໂທລະສັບເຄື່ອງເກົ່ານະຮະ ໃຫ້ໄປທີ່ Google Play Store ຫຼັງຈາກນັ້ນຊອກຫາຄຳວ່າ Oppo Clone Phone ນະຮະ. ຫຼັງຈາກນັ້ນກົດຕິດຕັ້ງເນາະ ແລ້ວໃຫ້ທຸກຄົນເນາະ ທຳການລໍເນາະ ຈົນກວ່າມັນຈະຕິດຕັ້ງສຳເລັດເນາະ. ໂຕນີ້ໃຫ້ເລືອກເປັນ Other Android ເນາະ ເພາະວ່າມັນເປັນມືຖືລຸ້ນອື່ນໆເນາະ ບໍ່ເປັນ Oppo ຫຼື OnePlus ເນາະ. ຫຼັງຈາກເຮົາຕິດຕັ້ງສຳເລັດແລ້ວເນາະ ໃຫ້ເຮົາກົດເປີດແອັບໄດ້ເລີຍນະຮະ. ໃນການໄປເປີດແອັບນະຮະ ໃຫ້ເຮົາໄປສະແກນ QR code ເພື່ອທີ່ຈະທຳການເຊື່ອມຕໍ່ເນາະ. ມັນຈະໃຫ້ເຮົາອະນຸຍາດສິດທິຕ່າງໆເນາະ ເຮົາກະກົດອະນຸຍາດເນາະ. ຫຼັງຈາກນັ້ນກົດສະແກນເນາະ ທຳການສະແກນມືຖືເຄື່ອງໃໝ່ນະຮະ. ຫຼັງຈາກນັ້ນມັນຈະບອກໃຫ້ອະນຸຍາດອີກຄັ້ງໜຶ່ງນະຮະ. ເຮົາກໍຈະທຳການອະນຸຍາດການຕັ້ງຄ່າຕ່າງໆເນາະ ບໍ່ວ່າຈະເປັນການສະແດງທັບຊ້ອນແອັບອື່ນໆເນາະ ຫຼືວ່າການເຂົ້າເຖິງຮູບພາບ ວິດີໂອ ຫຼືຈະເປັນສົມມຸດໂທລະສັບ. ຫຼັງຈາກທີ່ເຮົາກົດເຂົ້າໄປການຕັ້ງຄ່າເນາະ ເຮົາກໍຈະທຳການອະນຸຍາດເນາະ. ທີນີ້ໂທລະສັບຂອງເຮົາກໍຈະທຳການ connect ກັນ ຫຼືວ່າເຊື່ອມຕໍ່ກັນນັ້ນເອງນະຮະ. ການອະນຸຍາດເນາະ ມັນຈະມີຫຼາກຫຼາຍຂັ້ນຕອນເນາະໃນການອະນຸຍາດ. ເຮົາກະກົດຕາມຂັ້ນຕອນທີ່ເຂົາຮ້ອງຂໍເນາະ ຫຼືວ່າມັນຮ້ອງຂໍໃຫ້ເຮົາເຂົ້າເຖິງສິດຕ່າງໆເນາະ. ຫຼັງຈາກນັ້ນເນາະ ມັນຈະຕຽມຫາໂຕທີ່ວ່າເຮົາຕ້ອງການຢາກໂຄລນມັນເນາະ ກໍຄືພວກແອັບພລິເຄຊັນນີ້ເນາະ ເຮົາກໍບໍ່ຈຳເປັນຕ້ອງໄປໂຄລນມັນເນາະ ເພາະວ່າມັນມີພື້ນທີ່ຫຼາຍເກີນໄປເນາະ. ເຮົາສາມາດທີ່ຈະໄປດາວໂຫຼດຢູ່ໃນ App Store ຫຼືວ່າ Google Play Store ຂອງຮ້ານຄ້າຕ່າງໆໄດ້ເນາະ. ໂຕນີ້ເຮົາຈະຍ້າຍສະເພາະແຕ່ຂໍ້ຄວາມເນາະ ແລ້ວກະບັນທຶກການໂທລະສັບ ຫຼືວ່າຮູບພາບ ວິດີໂອ ເພງເນາະ ໂຕທີ່ສຳຄັນໆເນາະ. ຖ້າເປັນພວກແອັບນີ້ນະ ເຮົາຈະບໍ່ຍ້າຍເນາະ. ຫຼັງຈາກເຮົາຍ້າຍສຳເລັດແລ້ວເນາະ ຄລິບຕໍ່ໄປດຽວຂ້ອຍຈະໄປແນະນຳເນາະ ສຳລັບການຍ້າຍບັນຊີ Facebook WhatsApp ເນາະ ໂດຍທີ່ຂໍ້ມູນແຊັດບໍ່ຫາຍເນາະ. ຝາກໝູ່ເພື່ອນກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໆໄປດ້ວຍນະຮະ. ຂໍຂອບໃຈ.